ຊຽງເງິນ ວັນທີ 23. ໂອ້ ສະພາບນ້ຳ ກອງຂົວທາງລົດໄຟ. ຕອນນີ້ເສັ້ນທາງຢູ່ບ້ານສວນຫຼວງເດີ. ເສັ້ນທາງບ້ານສວນຫຼວງຈະປະມານນີ້. ແຕ່ຊ່ວງນີ້ລົດຍັງບໍ່ສາມາດສັນຈອນໄປໄດ້. ຖືວ່າຕິດກັນຍາວເລີຍແຫຼະ ແຫຼະ. ອັນນີ້ແລ້ວນີ້ ອັນນີ້ຈັກຄັນນີ້? ຄັກລະວ່າ ຖ້ວມເລີຍເນາະ ເຂດນັ້ນເນາະ. ພາບບັນຍາກາດນ້ຳຖ້ວມເມືອງຊຽງເງິນເດີນີ້ ແຖວສວນຫຼວງ. ຕິດຂອບສະໜາມເບິ່ງເດີ. ນຳພາທາງໂດຍຄວາມເປັນຫ່ວງເປັນໃຍຂອງຄະນະການນຳ ວ່າສັນຫຼວງພະບາງ. ບັນຍາກາດເດີ ບັນຍາກາດສົດໆເດີ ເມືອງຊຽງເງິນນີ້ນະ ແຖວສວນຫຼວງ. ຕົວນີ້ໃຜຈື່ໄດ້ເປັນໂຮງງານດິນບລັອກນີ້ນະ. ຖືວ່າບ້ານເຮືອນພໍ່ແມ່ປະຊາຊົນ. ໂອ້ ລະບົບຈັກພາຍໄຟຟ້າກໍໄປໝົດລະ. ໄອ້ຊ່າງຈັບກ້ອງໄວ້ເດີ. ຖ່າຍ ຖ່າຍ. ໂອ້ ຮະ ບໍ່ອອກເລີຍເນາະ. ໂອ້ຍ ເສຍເວລາເນາະ. ລົດອອກບໍ່ທັນໂອ. ບໍ່ທັນຫວາ? ບໍ່ທັນແລ້ວ ລົດໄຟຟ້າເດ້. ລະວັງເດ້ ຢ່າງລໍເດ້. ດນີ້ເປັນເຂດທີ່ວ່ານ້ຳຖ້ວມໝົດເລີຍ. ອັນນີ້ເປັນອີກໜຶ່ງຈຸດ. ກຳລັງອ້າຍນ້ອງຕຳຫຼວດທະຫານປະຈຳຢູ່ນີ້ລະ. ເອົາ ລຸຍເລີຍອະ. ໝົດອະ ສອງຄັນ ຄັນດຽວຕີ. ຢາກໄປກັນນະ ເດ້ ທາງລຳນັ້ນເດ້. ອອກກ່ອນ. ໄປ ເຊີນ ອັນນີ້ ຜູ້ນັ້ນ ເພິ່ນຈະໄປ ຖ້າເຂົາເຈົ້າໄປເດີ. ກຳລັງໄປກັນເດ້. ເລິກເດ້ເນາະ ເຂດນີ້ເນາະ. ປາຍນີ້ມັນສູງໆ. ຖ້ວມແລ້ວ. ຫຼັງນີ້ກໍຖ້ວມໝົດຕົງນີ້. ແມ່ນ ນິດດຽວ. ເອີຍ ລົດອອບໂລດກໍບໍ່ມີ. ຢູ່ບໍລິເວນສົນຄົວ ເມືອງຊຽງເງິນ. ບ້ານຫຍັງນີ້? ບ້ານປາຄັນ. ໂອ້ ປາຄັນເລີຍ. ໂອ້ ປາຄັນ. ເທິງເພິ່ນເປັນສັນນອກເມືອງ. ຂຶ້ນຮອດເພຍ ບໍ່ຮອດຕິ. ຫາລົງນີ້ຊັ້ນນະ ບໍ່ລົງຈັກໜ້ອຍ. ບໍ່ປາຄັນ. ອ້າວ ມາ ໂຕເດ້ ເຈີເພິ່ນເດ້ ຢູ່ອັນນັ້ນນະ ຢູ່ ແມ່ນລະ ນັ່ງດຽວກັນນັ້ນແຫຼະ. ກໍດຽວນອນພີ້ ດຽວເອົາ ມື້ວານນີ້ຂ້າມໄປ ໂອ້ ວັດມາໂອ້ຍາກອະ ມື້ວານນີ້ໄປບ້ານ. ໄປໄດ້ບໍ່ບາດນີ້ເນາະ ມັນມາແລ້ວເນາະ. ມື້ນີ້ໄດ້ນອນແລ້ວເຈົ້າ.